ຂອບເຂດອຸດສາຫະກຳການກະເສດ, ໂຮງແຮມ, ຮ້ານອາຫານ. ບັດນີ້ ມື້ນີ້ ບັດນີ້ເຮົາມີຂ່າວໃໝ່ເນາະ ພໍ່ຕູ້ທຣຳລາວປ່ຽນໃຈແລ້ວ ລາວສັ່ງຈັບບາດນີ້. ໂອ້ ກັບຄືນປີ້ນຄວາມອີກແລ້ວ. ລາວປີ້ນຄວາມ ບໍ່ວ່າກໍລະນີໃດໆ ບໍ່ມີຂໍ້ຍົກເວັ້ນເນາະ ກັບຄືນມາຈັບ. ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ແຕ່ວ່າມື້ນີ້ແມ່ບ້ານກັບອ້າຍອຸ່ນ ກ່ອນອື່ນໝົດສອງຄົນເຮົາຂໍຂອບໃຈ FC ທັງຫຼາຍທີ່ເຂົ້າມາເປັນກຳລັງໃຈໃຫ້ພວກເຮົາສອງຄົນ ແລ້ວກະຂອບໃຈອີກຢ່າງໜຶ່ງທີ່ມາຕອບຄອມເມັນຊ່ອຍເນາະ. ແມ່ນ. ກ່ຽວກັບການມາໃຫ້ກຳລັງໃຈພວກເຮົາໃນການເຮັດຄລິບ ແລ້ວກະຕອບຄລິບຊ່ອຍກັນເນາະ. ແມ່ນໆ. ເພາະວ່າເຮົາກະໄດ້ເຫັນບາງຄົນກະຄອມເມັນເຂົ້າມາວ່າ ຄ້າຍໆແບບບໍ່ຢາກໃຫ້ເຮົາເຮັດກ່ຽວກັບການອອກມາເວົ້າກ່ຽວກັບເຫດການທີ່ມັນເກີດຂຶ້ນກ່ຽວກັບຄົນລາວເຮົາເນາະ ພີ່ນ້ອງ. ເພາະວ່າລາວວ່າສອງຄົນເຮົານີ້ອອກມາປະຈານ ແລະ ເພິ່ນບອກວ່າບໍ່ຢາກໃຫ້ເຮົາເວົ້າ. ແຕ່ກະ ແຕ່ວ່າເຮົາກະຂອບໃຈ FC ທີ່ອອກມາຕອບຊ່ອຍເນາະ ພີ່ນ້ອງ. ຂອບໃຈຫຼາຍໆເດີທີ່ອອກມາປົກປ້ອງເຮົາສອງຄົນວ່າ ຈຸດປະສົງຂອງພວກເຮົາສອງຄົນທີ່ອອກມາເລົ່າເຫດການບ້ານເມືອງທີ່ມັນເກີດຂຶ້ນຢູ່ສະຫະລັດອາເມລິກາ ທີ່ມັນເກີດຂຶ້ນກັບພີ່ນ້ອງລາວເຮົາ ນະ ປັດຈຸບັນນີ້ວ່າເປັນແນວໃດ ແລ້ວກະຖືວ່າແມ່ນອອກມາປົກປ້ອງເນາະ ໄດ້ມາອະທິບາຍໃຫ້ຄົນຄົນນັ້ນໄດ້ເຂົ້າໃຈວ່າຈຸດປະສົງໃນການເຮັດຄລິບຂອງພວກເຮົານັ້ນເປັນແບບໃດເນາະ. ເຮົາກະຂອບໃຈ ຂອບໃຈແລ້ວຂອບໃຈອີກ. ມັນຮູ້ສຶກແບບວ່າ ໂອ້ຍ ແບບວ່າມັນ ແບບພີ່ແບບນ້ອງໃກ້ຊິດກັນ. ແມ່ນ ມັນຮູ້ສຶກແບບປື້ມໃຈ ແລ້ວກໍອົບອຸ່ນໃຈ. ຍັງມີອີກຫຼາຍໆຄົນທີ່ແບບວ່າໃຫ້ການຕ້ອນຮັບເປັນຢ່າງດີ ແລ້ວກໍມາໃຫ້ກຳລັງໃຈ ແລ້ວກໍໃຫ້ຄຳຍ້ອງຍໍວ່າ ໂອເຄ ວ່າຂອບໃຈເດີທີ່ສອງຄົນເຮົາໄດ້ອອກມາເລົ່າຂ່າວສານບ້ານເມືອງໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນກັບພີ່ນ້ອງລາວເຮົາເນາະ. ອັນນີ້ກໍເປັນຄວາມດີໃຈຢ່າງໜຶ່ງ ແບບດີໃຈອອກມາຈາກໃຈເລີຍເນາະ ພີ່ນ້ອງ. ແມ່ນໆ ເຮົາບໍ່ນຶກບໍ່ຝັນເນາະ ເຮົາຈະໄດ້ຟີດແບັກຫຼາຍປານນີ້. ເຮົາກໍ ໂອ້ ບໍ່ຊ່າງຊິຕອບແທນແນວໃດເນາະ. ບໍ່ຊ່າງຊິບັນຍາຍໃນຄວາມທີ່ເຮົາປື້ມ ແບບວ່າດີໃຈ ປື້ມປີຕິໃນຫົວໃຈ ວ່າມີຫຼາຍຄົນທີ່ມັກໃນການທີ່ພວກເຮົາໄດ້ເຮັດຄລິບອອກໄປໃຫ້ທຸກຄົນໄດ້ຮັບຮູ້ຂ່າວສານ ແລະ ອີກຢ່າງໜຶ່ງເນາະ ເຮົາເຮັດອອກມາໃຫ້ທຸກຄົນໄດ້ເຫັນ ເພື່ອໄດ້ຊ່ອຍພີ່ນ້ອງລາວເຮົາເນາະ ໄດ້ມີການຕຽມຕົວຕຽມພ້ອມ ຢ່າງໜ້ອຍມັນກະຊ່ອຍໜ້ອຍໜຶ່ງ ເພື່ອຊິໃຫ້ເຮົາໄດ້ມີແນວທາງວ່າເຮົາຈະເຮັດແບບໃດກັບຊີວິດ ເຮົາຈະດຳເນີນຊີວິດແບບໃດ ເຮົາຈະວາງແຜນແບບໃດ ຖ້າຫາກວ່າສິ່ງທີ່ມັນເກີດຂຶ້ນກັບຄອບຄົວຂອງເຮົາ ຫຼືວ່າເກີດຂຶ້ນກັບໝູ່ຄູ່ໃກ້ຊິດ ເຮົາກະແຊຕໍ່ໆກັນໄປວ່າ ຖ້າຫາກວ່າເຈົ້າໜ້າທີ່ໄອສ໌ມາຈັບຕົວເຮົານີ້ ເຮົາຕ້ອງຕຽມຕົວແບບໃດ ກ່ອນທີ່ເຮົາຈະໄປ ກ່ອນທີ່ເຮົາຈະຖືກຈັບ ຫຼືຫຼັງຈາກທີ່ເຈົ້າໜ້າທີ່ໄອສ໌ຈັບເຮົາໄປແລ້ວ ເຮົາຈະໄປຕິດຕໍ່ຫາຜູ້ໃດ ຕຽມຕົວແບບໃດ ຖືເງິນໄປແບບໃດ ເຮົາກະເຮັດຫຼາຍໆຄລິບອອກມາ. ໄປເບິ່ງຄລິບຍ້ອນຫຼັງທີ່ເຮົາເຮັດອອກມາແລ້ວ. ແມ່ນໆ. ແຕ່ມື້ນີ້ເຮົາມີ ໂອ້ ຂ່າວໃໝ່ໆອີກພີ່ນ້ອງ ກ່ຽວກັບພໍ່ຕູ້ທຣຳ. ແມ່ນ ມື້ນີ້ກະຂ່າວໃໝ່ອີກແລ້ວເນາະ ຂ່າວສົດໆຮ້ອນໆເລີຍເນາະ ພໍ່ຕູ້ທຣຳນີ້ລາວປີ້ນຄວາມອີກແລ້ວ ພີ່ນ້ອງ ລາວປ່ຽນໃຈອີກແລ້ວເນາະ. ດີໃຈບໍ່ພໍສອງສາມມື້. ແມ່ນເນາະ ເພາະວ່າຄືເຮົາໄດ້ຍິນຂ່າວມາວ່າ ລະຫວ່າງອາທິດແລ້ວນີ້ ສີ່ມື້ຜ່ານມາ ປະມານວ່າສີ່ມື້ຜ່ານມາເນາະພີ່ນ້ອງ ພໍ່ຕູ້ທຣຳລາວໄດ້ອອກຄຳສັ່ງມາໂດຍທີ່ປະກາດອອກມາເລີຍໃຫ້ທຸກຄົນຮັບຮູ້ທົ່ວປະເທດວ່າ ພໍ່ຕູ້ທຣຳລາວໄດ້ໂຈະຊົ່ວຄາວໃນການຈັບກຸມບັນດາຄົນທີ່ເຂົ້າເມືອງມາແບບຜິດກົດໝາຍ ຫຼືວ່າຄົນຕ່າງດ້າວທີ່ຢູ່ສະຫະລັດ ໂດຍການໃຊ້ແຮງງານເຖື່ອນ ໂດຍທີ່ບໍ່ມີບັດມີເບີນະເນາະພີ່ນ້ອງ ໂດຍທີ່ໄປເຮັດວຽກກ່ຽວກັບກະເສດຕະກອນ ກະຄືຊາວໄຮ່ຊາວສວນ ແລ້ວກະເຮັດວຽກຢູ່ໂຮງແຮມ ແລ້ວກະເຮັດວຽກຢູ່ຮ້ານອາຫານ. ພໍ່ຕູ້ທຣຳລາວສັ່ງໂຈະແມ່ນບໍ່? ແມ່ນແລ້ວ ແລະ ຫຼັງຈາກນັ້ນເຈົ້າໜ້າທີ່ໄອສ໌ ເຂົາເຈົ້າກະໄດ້ສົ່ງອີເມວໄປຫາໜ່ວຍງານຕ່າງໆ ໃຫ້ຍຸຕິບຸກຈູ່ໂຈມ ແລະ ຈັບກຸມໃນຂອບເຂດອຸດສາຫະກຳການກະເສດ, ໂຮງແຮມ, ຮ້ານອາຫານ. ບັດນີ້ ມື້ນີ້ ບັດນີ້ເຮົາມີຂ່າວໃໝ່ເນາະ ພໍ່ຕູ້ທຣຳລາວປ່ຽນໃຈແລ້ວ ລາວສັ່ງຈັບບາດນີ້. ໂອ້ ກັບຄືນປີ້ນຄວາມອີກແລ້ວ. ລາວປີ້ນຄວາມ ບໍ່ວ່າກໍລະນີໃດໆ ບໍ່ມີຂໍ້ຍົກເວັ້ນເນາະ ກັບຄືນມາຈັບໜັກກວ່າເກົ່າບາດນີ້. ລາວຄາດໝາຍຂອງລາວວ່າມື້ໜຶ່ງໃຫ້ຈັບໄດ້ 3,000 ຄົນ. ແມ່ນ 3,000 ຄົນຫຼາຍເດ້. ແມ່ນ ທຸກເຄສ ທຸກກໍລະນີ ມື້ໜຶ່ງໃຫ້ໄດ້ 3,000 ຄົນ ຖືວ່າຫຼາຍເຕີບ. ຕໍ່ໄປອາດຈະຫຼາຍເພີ່ມຂຶ້ນອີກກໍມີ. ຄິດເບິ່ງມື້ລະ 3,000. ແຕ່ຍັງບໍ່ພໍໃຈລາວຢູ່ເດີ ເຮົາຍິນຂ່າວແບບກະຊິບໆມານະ ຜ່ານໆວ່າລາວຊິມີ ລາວຢາກໃຫ້ຫຼາຍຕົວນັ້ນ ຂຶ້ນກວ່ານັ້ນອີກຈັກໜ້ອຍ. ຫຼາຍໄດ້ເທົ່າໃດແຮ່ງດີເນາະ. ຈັກໜ້ອຍລາວຊິອອກຄຳສັ່ງມາອີກ. ໂອ້ ລາວອອກຄຳສັ່ງມາປານກັບເຮັດວຽກຢູ່ໂຮງງານພຸ້ນເດ້ນີ້. ຈັບໄດ້ຫຼາຍເທົ່າໃດ ລະເອົານຳເບີເພີ່ມຂຶ້ນ ເພີ່ມຂຶ້ນ. ເຮົາໄປເບິ່ງນັກຂ່າວເຂົາເຈົ້າຂ່າວວ່າເຂົາເຈົ້າເວົ້າໃດເນາະ. ແມ່ນ ເຮົາໄປຟັງຄລິບເນາະ ວ່ານັກຂ່າວທີ່ເຂົາເຈົ້າອອກມາແຈ້ງຂ່າວນັ້ນເປັນແນວໃດ ໄປເບິ່ງຄລິບນຳກັນເນາະ ພີ່ນ້ອງເນາະ. Texas. Jorge, what is behind all of this back and forth? Well, Kelly, that first announcement by President Trump when it comes to pausing those ICE raids for certain industries was a certain surprise to some of his supporters. Now, President Trump says that he originally set that pause for ICE raids for certain industries like farms, restaurants, and hotels across the country because the president was expressing concern on how these ICE raids and just how aggressive these enforcements were being carried out could impact those workforces across the country. Now, President Trump is reportedly walking back that decision and reversing the recently formulated plan. According to the Washington Post, the Department of Homeland Security announced the return of raids to such workers in a call with ICE leadership. Just last week, President Trump said that business owners in farming and hospitality were warning that immigration raids were taking away longtime workers. He hinted changes to enforcement, and now everything has shifted. Even some of Trump's biggest supporters were surprised by the original announcement to pause raids for certain industries. Merriweather Farms from Wyoming, the owner's Trump supporters took to X to say, quote, "Just wanted to reiterate, we only hire U.S. citizens on." ໃນຄລິບເພິ່ນກໍບອກວ່າ ພໍ່ຕູ້ທຣຳນີ້ລາວໄດ້ປ່ຽນໃຈ. ການປ່ຽນໃຈຂອງລາວນີ້ມັນເປັນການປ່ຽນໃຈທີ່ແບບວ່າຫຼາຍໆຄົນກະນຳບໍ່ທັນ ຮັບບໍ່ໄດ້ແດ່. ຍັງວ່ານັ້ນນະ ມັນເປັນເຫດການທີ່ແບບວ່າ ນ້ຳຂຶ້ນນ້ຳລົງ. ເຊື່ອໃຈບໍ່ໄດ້ ເວົ້າສະຫຼຸບແລ້ວເຊື່ອໃຈບໍ່ໄດ້. ແມ່ນໆເນາະ. ຊິເຮັດຫຍັງເຮົາກໍລໍເຮົາດີໃຈໜ້ອຍດຽວ ແມ່ນ ມັນກໍປ່ຽນໃຈລະ. ກໍເວົ້າແບບຕາມພາສາຊາວບ້ານເຮົາເນາະ ພີ່ນ້ອງເນາະ ຕາມແບບວ່າລົມແບບກັນເອງ ແບບພາສາຊາວບ້ານ ຕົດຍັງບໍ່ທັນເຫີຍນະ ປ່ຽນໃໝ່ອີກແຫຼະເນາະ. ອັນນີ້ເຮົາກໍນຳລາວບໍ່ທັນ ຍ້ອນຈັ່ງຊັ້ນແຫຼະ ແຕ່ລະມື້ແຕ່ລະວັນນີ້ເຫດການມາໃຫ້ຕື່ນເຕັ້ນຢູ່ຕະຫຼອດເນາະ ພີ່ນ້ອງເນາະ. ແລ້ວກໍເຮົາກໍຍັງມີຂ່າວອີກທີສອງເດ້ ຂ່າວນັ້ນກ່ຽວກັບອັນນ່າ ເຮົາຊິພາໄປເບິ່ງອັນນ່າ ໝ່ອງເຂົາເຈົ້າແຂ່ງມ້າ. ໂອ້ ມື້ວານນີ້ເຮົາພາທຸກຄົນໄປເບິ່ງສັງວຽນໄກ່ແມ່ນບໍ່? ມື້ນີ້ເຮົາຊິພາໄປເບິ່ງສະໜາມມ້າ ເພາະວ່າເຈົ້າໜ້າທີ່ ICE ໄດ້ບຸກເຂົ້າຈູ່ໂຈມທີ່ສະໜາມມ້າ ຢູ່ລັດລຸຍຊີອານາ. ເພາະວ່າຢູ່ບ່ອນສະໜາມມ້ານີ້ ນອກຈາກແມ່ນເຂົາເຈົ້າມາກວດຄົ້ນແຮງງານເຖື່ອນ ແມ່ນ ຍັງບໍ່ແລ້ວ ແລ້ວເຂົາເຈົ້າຍັງແບບວ່າ ມັນເປັນການຄ້າມະນຸດໄປໃນໂຕ ເພາະວ່າບັນດາພະນັກງານມານີ້ ມີແຕ່ບັນດາພວກທີ່ເຂົ້າເມືອງມາແບບຜິດກົດໝາຍ ແລະ ເຂົາເຈົ້າກໍມີເລື່ອງກ່ຽວກັບພວກອາຊະຍາກຳ ກ່ຽວກັບການຟອກເງິນ ກ່ຽວກັບການໃຊ້ຄວາມຮຸນແຮງ ເພາະວ່າມັນຄົບຊຸດຢູ່ໃນຫັ້ນເລີຍ. ເຂົາເຈົ້າ ອັນນ່າ ກວດໄດ້ ຈັບໄດ້ 80 ກວ່າຄົນ. ແມ່ນ ຫຼັງຈາກຈັບໄດ້ 80 ຄົນແລ້ວ ຍັງມີໜຶ່ງໃນຫັ້ນທີ່ຈັບໄດ້ເນາະ ເປັນເພດຊາຍທີ່ມາຈາກເມັກຊິໂກ. ໝໍນີ້ນີ້ຖືກສົ່ງກັບໄປເມັກຊິໂກສີ່ເທື່ອພີ່ນ້ອງ ມັນທ່ຽວອອກທ່ຽວເຂົ້າ ສົ່ງອອກໄປແລ້ວກັບມາໃໝ່ສີ່ຄັ້ງ ແລ້ວໝໍນີ້ກໍໄດ້ຖືກສານຕັດສິນໃນຄະດີເມົາແລ້ວຂັບ ແລ້ວກໍມີຂໍ້ຫາໂຄເຄນເນາະ ຄ້າຢາ ໂຄເຄນ. ແມ່ນໆ ເພາະວ່າຢູ່ບ່ອນນີ້ມັນເປັນສູນລວມວ່າຊັ້ນຊະ ສູນລວມຂອງພວກອາຊະຍາກຳທີ່ເຮັດຜິດກົດໝາຍຫຼາຍໆປະເພດໄປຮວມຢູ່ໃນຫັ້ນ ຖືວ່າເປັນການຈັບກຸມທີ່ວ່າຄັ້ງໃຫຍ່ກໍວ່າແມ່ນ ເພາະວ່າມັນມີ ຕອນເພິ່ນໄປຈັບຢູ່ອັນນ່າ ສະໜາມສັງວຽນເນາະ ໄກ່ເນາະ. ແມ່ນ. ໄດ້ຈັກຄົນຈື່ບໍ່? 60 ຄົນ. ຊຸດນີ້ 80 ຄົນ. ແມ່ນ. ຄລິບທີ່ເຮົາເຄີຍເຮັດໄປ ລົງໄປທີ່ເຂົາເຈົ້າໄປອັນນ່າ ໝ່ອງອັນ construction ນະ ໝ່ອງເຂົາເຈົ້າສ້າງບ້ານນະ. ແມ່ນ. ອັນນັ້ນກໍຫຼາຍຄືກັນ ແຕ່ວ່າໂຕນີ້ຫຼາຍກວ່າໝູ່ອີກ. Of the famous Kentucky Derby. These horses, it take to get a horse like that from the back stables to the front gate. Industry experts say that the key to about 20,000 thoroughbreds are born in the United States each year, and many farms will utilize H-2A visa workers to raise the foals. Then the horses are bought by an owner, and then the real competition work begins. Then workers feed the horses, bathe them, train them for someone to even ride them, and on race day, they're responsible for exercising them and cooling them up and down. Trainers will utilize the H-2B visa worker, which is for non-agricultural seasonal labor. Many workers without legal status on the backside of the tracks. Many trainers told me that without immigrant workers, all of this would cease to exist. Industry group had access specifically to the horse racing industry. Has been little meaningful effort from Congress to provide an expansion to visa access. Still, some believe encouraging those who are already here to leave. Despite the industry optimism, there is also a fear that someday enforcement on visas and workers could come to the stables. ເບິ່ງມ້າ ເທກແຄມ້າ ອາບນ້ຳໃຫ້ມ້າ ເອົາອາຫານໃຫ້ມ້າ ຕຽມມ້າມາໃຫ້ສະເພາະນັກແຂ່ງ. ແມ່ນ. ທຸກສິ່ງທຸກຢ່າງ ຄົນງານຈຳພວກນີ້ຈັດມາໃຫ້ຮຽບຮ້ອຍ. Immigration raids continue across the country, and yesterday dozens of people were rounded up here in Louisiana. ICE officials say 84 people were arrested at the Delta Downs racetrack near Lake Charles. They claim that at least two had prior criminal records. The owner of the racetrack said in a statement they're cooperating with law enforcement and that none of those taken into custody were directly employed by them. ຢູ່ບ່ອນທີ່ເຮົາອັນພາໄປເບິ່ງເນາະ ທີ່ເປັນໄຊກໍ່ສ້າງ ກຳມະກອນກໍ່ສ້າງ ແຕ່ວ່າພວກກຳມະກອນກໍ່ສ້າງທີ່ເຂົາເຈົ້າເຂົ້າມາ ແມ່ນເຂົາເຈົ້າເປັນແຮງງານເຖື່ອນ ເປັນຄົນທີ່ເຂົ້າເມືອງມາແບບຜິດກົດໝາຍ. ແຕ່ວ່າຢູ່ສະໜາມມ້ານີ້ມັນເຖື່ອນຫຼາຍຢ່າງເດ້ ມັນກ່ຽວກັບພວກອາຊະຍາກຳແດ່ ກ່ຽວກັບພວກຄ້າຢາແດ່. ແຕ່ລະບ່ອນທີ່ເຂົາເຈົ້າໄປ ເຂົາເຈົ້າກໍພໍ້ເດ້ ພໍ້ທີ່ອັນ criminal ນີ້ນະ. ແມ່ນ. ມີທັງມີສອງສາມຄົນ ຫຼືວ່າຫ້າຄົນ ປົນຢູ່ໃນຫັ້ນລະ. ແມ່ນແລ້ວ. ແຕ່ວ່າ ຖືວ່າເຂົາເຈົ້າກໍສືບ ເຂົາເຈົ້າຖືວ່າແມ່ນມີ ຄິດວ່າຕ້ອງມີເຈົ້າໜ້າທີ່ທີ່ແບບວ່າເປັນສາຍສືບເຂົ້າໄປໃນຫັ້ນ. ເພາະວ່າເຂົາເຈົ້າຮ່ວມມືກັນເດ້ ເຈົ້າໜ້າທີ່ຢູ່ໃນລັດລຸຍຊີອານາ ແຕ່ລະລັດ ເຂົາເຈົ້າກໍຮ່ວມມືກັນເບິດ. ແມ່ນ. ໄປເປັນທີມເລີຍ. ແມ່ນ ເພາະວ່າເຈົ້າໜ້າທີ່ຂອງແຕ່ລະລັດຮ່ວມມືກັບເຈົ້າໜ້າທີ່ຂອງທາງລັດຖະບານກາງ ເຈົ້າໜ້າທີ່ ICE ເຂົາເຈົ້າຮ່ວມມືກັນ. ເພາະສະນັ້ນແຫຼະ ປັດຈຸບັນນີ້ນີ້ ເຂົາເຈົ້າກວາດລ້າງເອົາເບິດທຸກຢ່າງເນາະ. ເພາະ ແລ້ວກໍມີອີກທີ່ແບບວ່າເຈົ້າໜ້າທີ່ ICE ຮ່ວມມືກັບພວກອັນນ່າ ກ່ຽວກັບພວກ Social Security. ອັນນີ້ແມ່ນເຂົາເຈົ້າກໍກວດເບິດວ່າບັດທີ່ເຮົາໃຊ້ມາເຮັດວຽກນີ້ນະ ມັນແມ່ນຂອງເຮົາແທ້ບໍ່ ຫຼືວ່າເຮົາໄປຢືມເອົາຂອງຄົນຕາຍແລ້ວ ແລ້ວເອົາມາໃຊ້. ອັນນີ້ກໍມີສ່ວນ. ແຕ່ວ່າເຮົາຮູ້ແທ້ໆ ເຂົາເຈົ້າເລັ່ງມືທຸກສິ່ງທຸກຢ່າງທີ່ເຂົາເຈົ້າຊິຄົ້ນພົບ ແລ້ວເຂົາເຈົ້າກໍເຂົ້າໄປຄຸມໂຕ ຈັບໂຕໄປ ໄປ detain ໄປຂັງໄວ້ເນາະ. ຮູ້ຍິນວ່າໝ່ອງຂັງກໍຈະ ບ່ອນນອນກໍຊິບໍ່ພໍລະ. ລົ້ນແລ້ວເນາະ ເພາະວ່າເອົາໄປຫຼາຍ. ເຂົາເຈົ້າຕ້ອງໄດ້ຫາບ່ອນນອນ ຫຼືວ່າໝ່ອງກັກຂັງເພີ່ມ. ໂອ້ ຂະຫຍາຍ. ຂະຫຍາຍ ແມ່ນລະ. ເພາະວ່າເຂົາເຈົ້າກໍເລັ່ງມື ເພາະສະນັ້ນເນາະ ເຮົາກໍຊິ ແມ່ນ ເຮົາກໍຢູ່ດ້ວຍຄວາມລະມັດລະວັງໂຕເດີພີ່ນ້ອງ. ແມ່ນ ເພາະວ່າເຂົາເຫັນຢູ່ໃສ ເຂົາເອົາຢູ່ບ່ອນຫັ້ນເດ້. ບາດນີ້ ແຕ່ກີ້ເຮົາຍັງຄິດວ່າ ໂອ້ ຄົນທີ່ຢູ່ແບບວ່າວີຊາເກີນ ຄືເຂົາຮ້ອງວ່າ overstay ເນາະ ແລ້ວກະມີອັນນ່າ ຄົນທີ່ຕ້ອງການຢູ່ອາເມລິກາ ທີ່ມາ overstay ແລ້ວຕ້ອງການຢູ່ ແລ້ວກໍໄປແຕ່ງງານກັບຄົນ citizen. ອັນນີ້ແມ່ນເຈົ້າໜ້າທີ່ເຂົາກໍເລີ່ມກວດແລ້ວ ເຂົາເຈົ້າຕີລາຄາໃສ່ວ່າເຮົາຫັ້ນແມ່ນການແຕ່ງງານປອມ. ແມ່ນໆ. ມັນຊິມີຄວາມຫຍຸ້ງຍາກຫຼາຍໆຢ່າງເນາະພີ່ນ້ອງ ເພາະວ່າອັນນີ້ເຮົາກໍໃຫ້ທຸກຄົນຢູ່ແບບລະມັດລະວັງ ມີສະຕິຊ່ອຍກັນ. ອັນນີ້ເຮົາກໍບໍ່ໄດ້ເວົ້າໃຫ້ຢ້ານ ເຮົາມາເວົ້າໃຫ້ທຸກຄົນລະມັດລະວັງໂຕ. ຈັກໜ້ອຍຊິວ່າ ໂອ້ ໄປຟັງຢູທູບເບີແລ້ວເຂົາເຈົ້າມາປັ່ນຂ່າວ. ເຮົາບໍ່ໄດ້ປັ່ນ ແຕ່ວ່າແຕ່ລະມື້ເຮົາຕ້ອງຕິດຕາມຂ່າວໄປເລື້ອຍໆເນາະ. ເຮົາຢູ່ກັບຄວາມເປັນຈິງ ເຮົາຕຽມພ້ອມ ຕຽມຕົວ ຖ້າຫາກວ່າມັນເກີດຫຍັງຂຶ້ນ ເຮົາຈຶ່ງຈະແກ້ໄຂໄດ້ທັນ. ແລ້ວອີກຢ່າງໜຶ່ງ ຝາກໄວ້ໃຫ້ລະວັງພວກມິດສາຊີບເນາະພີ່ນ້ອງ. ໃຫ້ລະວັງຄົນມາຕົວະເຮົາ ເລື່ອງແລ່ນໜັງສຽນໜັງສືເນາະ. ອັນນີ້ແມ່ນເຮົາຝາກເຕືອນໄວ້. ກ່ອນອື່ນເຮົາຕ້ອງກວດສອບໃຫ້ມັນແນ່ໃຈກ່ອນວ່າ ກ່ອນທີ່ເຮົາຊິໄປຈ້າງຫັ້ນນະ ເຂົາເຈົ້າມີທີ່ໄປທີ່ມາແບບໃດ. ໂອເຄເນາະ ໂອເຄເນາະ ເຮົາຊິຝາກໄວ້ເທົ່ານີ້ເດີພີ່ນ້ອງ ເອົາໄວ້ເຈີກັນຄລິບໜ້າ ເຈີກັນຄລິບໜ້າ ແມ່ບ້ານ. ແມ່ນ ພໍ້ກັນຄລິບໜ້າເດີ. ຖ້າຫາກວ່າມີຫຍັງໃໝ່ໆ ອັບເດດກ່ຽວກັບການປ່ຽນແປງຂອງຂ່າວສານບ້ານເມືອງ ເຮົາຊິມາເລົ່າໃຫ້ທຸກຄົນໄດ້ຟັງໃໝ່ເນາະ. ນອນຫຼັບຝັນດີເດີທຸກຄົນເດີ. ພໍ້ກັນໃໝ່ຄລິບໜ້າ. ບາຍບາຍ.